ແບບນີ້ເລີຍບໍ່? ໃສ່ແບບປັ່ນເອົາ ກໍຕ້ອງເຮັດແບບອັນນັ້ນນະ ໃຊ່ ເຈາະ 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 ແລ້ວກໍເອົາສວມເຂົ້າ. ໂອ້ ໄຫວບໍ່? ຕົກລົງໄດ້ຫະ ງານເຂົ້າໄດ້ຫະ. ໂອ້ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງ. ເອົາ ມື້ນີ້ພີ່ນ້ອງເຮົາກະຢູ່ທີ່ບ້ານໜອງໄຊເນາະ ກະຊິມາອັບເດດຫ້ອງຄົວໜອງໄຊໃຫ້ເບິ່ງນຳກັນເນາະ ມື້ນີ້ ວ່າຊ່າງເພິ່ນເຮັດໄປຮອດໃສແລ້ວພີ່ນ້ອງເອີຍເນາະ. ເພາະວ່າມາເມື່ອວານນີ້ນະພີ່ນ້ອງເອີຍເນາະ ທາງຊ່າງແຫຼ້ເພິ່ນກຳລັງເທຄານເນາະພີ່ນ້ອງ. ແຕ່ວ່າກໍແນມໄປຄືໄດ້ຫຼາຍແລ້ວເດ້ພີ່ນ້ອງເອີຍເນາະ. ໂອ້ ກໍ່ຂຶ້ນໄດ້ຫຼາຍແລ້ວຫ້ອງນ້ຳເພິ່ນເນາະ. ເອົາ ພີ່ນ້ອງໄປເບິ່ງໄປຊົມນຳກັນວ່າມື້ໃດຊິແລ້ວເນາະ. ໂດຍ ໂດຍເນາະ. ອ້າວ ຫຼ້າໄຊຂົນອິດບລັອກຕາກແດດເລີຍນີ້ເນາະ. ໄດ້ໄມ້ມາເມື່ອວານນີ້ພີ່ນ້ອງເອີຍເນາະ. ເນາະ ສະບາຍດີ. ໂດຍ ຮ້ອນແດດ ຈະກິນບໍ່ນີ້? ເອົາໂຕນີ້ ເອົານ້ຳຂຽວ. ນ້ຳຂຽວແຊບໆ. ດຽວໄປຫາຊ່າງກ່ອນໜ້ອຍໜຶ່ງເນາະ ໃຫ້ນ້ອງໄຊເພິ່ນໄປຂົນມາກ່ອນ. ໂດຍ ໂອ້ໂຕ ສະບາຍດີເດີຊ່າງ. ເນາະ ພີ່ນ້ອງເນາະ. ໂອ້ ກໍ່ໄດ້ຫຼາຍແລ້ວເດ້ພີ່ນ້ອງເອີຍເນາະ. ແລ້ວເລີຍຝັ່ງນີ້ມື້ນີ້ເນາະ. ທາງນີ້ເພິ່ນກະເທຄານພີ່ນ້ອງ. ເຕີມມາແລ້ວບໍ່ມື້ນີ້? ຍັງບໍ່? ພີ່ນ້ອງເອີຍເນາະ ນີ້ແຫຼະ ຊື້ມາໃຫ້ເພິ່ນເຕີມຢູ່ພີ່ນ້ອງເອີຍເນາະ. ໃຫ້ຊ່າງແຫຼ້ກັບຊ່າງອຸ້ມບໍ່? ຕຸງ ຮະ? ຕຸງ ຊ່າງຕຸງ ນັ້ນແຫຼະ. ອ້າວ ອ້າຍ ຂອບໃຈ ໂດຍ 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 ຕຳເອີນ ຕຳເອີນ ຕຳເອີນ. ບັດກໍ່ກະເນາະ ໃຫຍ່ເນາະ ບັດກໍ່ຂຶ້ນນະເນາະ. ຕອນເຮົາເບິ່ງແລກຄືວ່າບໍ່ໄດ້ໃຫຍ່ພີ່ນ້ອງເນາະ. ພໍມາກໍ່ມາຫຍັງ ຫ້ອງຄົວຫ້ອງນ້ຳ ຄົວກັບຫ້ອງນ້ຳ ໃຫຍ່ພີ່ນ້ອງ. ແລ້ວກໍເພາະວ່າຕອນເຮົາເບິ່ງດ້ວຍຕາເປົ່າມັນພັດບໍ່ຮູ້ເນາະ. ເວລາເຮົາກໍ່ຂຶ້ນພວກອິດບລັອກກະໃສ່ຫຼາຍພໍສົມຄວນ. ຍັງເຫຼືອບໍ່ຫຼາຍເນາະ ດິນບລັອກເນາະ. ບໍ່ພໍອີກ ບໍ່ພໍ ບໍ່ພໍແລ້ວໝ່ອງນີ້ເນາະ. ໝ່ອງຂ້າງໃນຍັງບໍ່ໄດ້ກໍ່ເນາະ. ແມ່ນແລ້ວ ນີ້ໝ່ອງນີ້ ນີ້ໝ່ອງກັ້ນນີ້ພີ່ນ້ອງເນາະ. ກາງມັນກໍບໍ່ມີ ໝ່ອງນີ້ເລີຍບໍ່ຊິກໍ່ນີ້. ແມ່ນແລ້ວ ໝ່ອງຕົ້ນເສົານີ້ເລີຍເນາະ. ແມ່ນແລ້ວ ນຳໂຕນັ້ນກໍຄືກໍ່ສຸດເລີຍໂຕນັ້ນກໍເນາະ. ມັນກໍຍັງບໍ່ໄດ້ ຍັງຊ່ອງລົມໂຕນັ້ນ ນີ້ໃສ່ຊ່ອງລົມ ຊ່ອງລົມໝ່ອງນີ້ເນາະ. ຊ່ອງແທ້ກໍຊ່ອງລົມນັ້ນແລ້ວ. ໃສ່ຊ່ອງ ຊ່ອງສ່ຽວເລີຍ ສອງກ້ອນ. ຍັງເຫຼືອຢູ່ສອງກ້ອນເນາະ. ສອງກ້ອນ ອັນນີ້ອີກນີ້ ມັນຊິເບິດຫຼາຍກ້ອນຢູ່ ມຸມນີ້ກໍໄດ້. ມັນກໍໄລ່ເບິ່ງນີ້ກໍຮູ້ຈັກແລ້ວແຫຼະ. ໄລ່ຕີໃສ່ຕົ້ນນີ້ໂລດແຫຼະ. ຈັກຮ້ອຍ ຈັກຮ້ອຍເບິ່ງນີ້ຖືວ່າ ໂຕນີ້ເບິດເທົ່າໃດແຫຼະ? ບໍ່ຮູ້ນຳ ເຮົາກໍບໍ່ໄດ້ນັບເບິ່ງເນາະ. ແຕ່ວ່າຕົ້ນດິນນະຍັງເຫຼືອບໍ່ຫຼາຍບັດນີ້. ບໍ່ຫຼາຍດອກ ບໍ່ພໍ. ອໍ ຕົ້ນເສົາ ພີ່ນ້ອງເນາະ. ເຮືອນພໍ່ຕູ້ລຽກກໍຕາກແດດ ມັນຕາກແດດພີ່ນ້ອງເນາະ. ມັນເປັນໄມ້ແບບວ່າ ໄມ້ບໍ່ແກ່ນບໍ່ຫຍັງຫັ້ນນະ ມັນກໍແຕກຂະໜາດເລີຍເນາະ. ເອົາໄປບັດແພຫຍັງມາ ຕ້ອງເອົາແພບັດຄຸມມ້ຽນ. ຊິໄດ້ປ່ຽນຫຼາຍອັນຢູ່ ປະມານສອງສາມອັນນີ້ແຫຼະ ເຮືອນພໍ່ຕູ້ເມື່ອວານ. ປ່ຽນບໍ່? ປ່ຽນເສົາ ເພາະວ່າຊິເອົາແບບປະກົບກັນແດ່ນະ ເຮືອນລາວ ແບບວ່າບາກແລ້ວກໍເອົາເສົາປະກົບກັນເລີຍກັບອັນນ່າຕີນມັນ. ເອົາແບບນັ້ນ ພີ່ນ້ອງເອີຍເນາະ ເພາະວ່າຢ້ານລົ້ມວ່າຊັ້ນ ກໍເລີຍວ່າເອົາອັນປະກົບກັນ ແລ້ວກໍເອົານັອດຫັນເລີຍຢູ່ຂ້າງລ່າງເນາະ ປະມານນັ້ນ ເຮືອນລາວນະ. ສັ່ງໄມ້ມື້ນີ້ແຫຼະ ມາມື້ນີ້ແຫຼະ ໄປສັ່ງເມື່ອວານນີ້ ເບິດຢູ່ປະມານ 20 ປາຍລ້ານ 23 ລ້ານກັບ 9 ແສນ ເຮືອນພໍ່ຕູ້ ພີ່ນ້ອງເອີຍເນາະ. ໂອ້ ທາງພໍ່ຕູ້ ສະບາຍດີເດີຕູ້ເດີ. ມານັ່ງເບິ່ງເຮືອນຫ້ອງຄົວຫຼານຢູ່ ລາວກໍໄດ້ ພີ່ນ້ອງເອີຍເນາະ. ດິນບລັອກນີ້ບໍ່ພໍແນ່ນອນ ພີ່ນ້ອງ ຍັງເຫຼືອຢູ່ບໍ່ຫຼາຍ. ນ້ອງໄຊ ອັນນັ້ນຢ່າແລ້ວບໍ່? ບໍ່ໄດ້ຂຸດແລ້ວບໍ່ ນ້ຳສ້າງນະ? ຫີນມັນໃຫຍ່ ຫີນ. ເຈີໝາກຫີນໃຫຍ່ບໍ່? ຫີນໃຫຍ່. ຫີນໝົດເລີຍ. ເອົາຂຸດລົງໄປເຈີໝາກຫີນດ້ານເລີຍບໍ່? ມັນນີ້ເຮັດແນວໃດບາດນີ້? ຢ່າ ຢ່າແຫຼະ ພໍແຫຼະ. ນ້ຳມັນຊິກຸ້ມຢູ່ບໍ່ຕູ້? ບໍ່ກຸ້ມແລ້ວ. ໃສໄດ້ເດ້ເນາະ. ໂດຍ ມັນຊິກຸ້ມດີ. ຂຸດລົງກໍຊິໄຫວຢູ່ບໍ່? ມັນນັ້ນນະ ມັນເຈີໝາກຫີນແຫຼະ. ເບິ່ງຊິ ກະແນມກວນຫຼາຍມັນກະຂຸ່ນເນາະ ຕ້ອງເອົາທໍ່ລົງມາໃສ່ເນາະ. ໂດຍ. ບໍ່ເອົາທໍ່ລົງມັນກະອັນນີ້ເດ້. ໂອ້ ເຮັດແບບນີ້ເລີຍບໍ່? ໃສ່ແບບປັ່ນເອົາ ກະຕ້ອງເຮັດແບບອັນນັ້ນນະ ໃສ່ ເຈາະ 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 ແລ້ວກະເອົາສວມເຂົ້າ. ໂອ້ ໄຫວບໍ່? ຕົກລົງໄດ້ຫະ ງານເຂົ້າໄດ້ຫະ. ໂອ້ ກິນໄດ້ບໍ່? ກ້າກິນບໍ່? ຮະ? ບໍ່ກ້າ. ຊີມເບິ່ງດູຫະ. ບໍ່ ເອົາອັນນັ້ນແຕະໆ. ອໍ ເພາະວ່າອັນນ້ອງເຈົ້າລົງໄປເນາະ ຕ້ອງເຮັດໃຫ້ມັນບົກ ໃສ່ເອີຍ. ໂດຍ. ເຮົາຕ້ອງເອົາໄດຫະ ເອົາໄດມາສູບໃຫ້ມັນບົກເບິດໂລດ ແລ້ວກໍໃຫ້ມັນອອກມາໃໝ່ບາດນີ້ ມັນຈັ່ງຊິໃສກວ່າເກົ່າ. ເພາະວ່າຕອນນີ້ມັນຍັງຂຸ່ນຢູ່ພີ່ນ້ອງເນາະ. ໂດຍ. ແຕ່ເຮົາເອົາໄດມາຈຸ່ມລົງ ແລ້ວກໍສູບຂຶ້ນໃຫ້ມັນບົກເບິດເລີຍ. ອັນນີ້ນ້ຳນີ້ມັນຊຶມມາແຕ່ເທິງພຸ້ນແຫຼະເນາະ ແຕ່ພຸ້ນພີ່ນ້ອງເນາະ. ເພິ່ນເອົາໄວ້ໃຊ້ເດ້ ເອົາໄວ້ໃຊ້ໄວ້ອາບພີ່ນ້ອງເອີຍເນາະ. ຍັງຊິໃສ່ທໍ່ຢູ່ບໍ່ ຫຼືແນວໃດ? ໃສ່ ຕ້ອງໃສ່ແຫຼະເນາະ ບໍ່ໃສ່ບໍ່ໄດ້ແຫຼະ. ເອົາທໍ່ລົງນີ້ພີ່ນ້ອງເອີຍເນາະ. ຍາມຝົນນີ້ຂ້ອຍຢ້ານຂຶ້ນມາຮອດພີ້ນ້ຳນີ້ເນາະ ຂຶ້ນມາຮອດເທິງພີ້ແຫຼະພີ່ນ້ອງເອີຍ. ຂຶ້ນມາຮອດເທິງ ກໍຊິກຸ້ມຢູ່ ລາວບ່າວວ່ານະ ຊິກຸ້ມຢູ່ ຄັນແນວວ່າມັນຍາມຝົນນະ ຄັນແນວວິດໜ້າຝົນໄປແຫຼະ ເບິດແຫຼະ. ຄືຍາມນີ້ນະ ມັນອອກບໍ່ຫຼາຍ ມັນອອກບໍ່ຫຼາຍ ເພາະວ່ານ້ຳມັນບໍ່ແຮງເນາະ. ມັນຕ້ອງຂຸດລົງແບບຫຼາຍໆເມັດຫັ້ນນະພີ່ນ້ອງ. ຕອນນີ້ໜ້າຊິຢູ່ລະຫວ່າງປະມານ 4 ເມັດເນາະ ປະມານ 4 ເມັດພີ່ນ້ອງເນາະ. ຂຸດລົງໄປເຈີຫີນດານແຫຼະ ລາວວ່າພໍ່ຕູ້ ບັດນີ້ກໍເລີຍຢຸດພີ່ນ້ອງເອີຍເນາະ. ກະແນມເຮົາມີອັນເປັນພວກອີຫຍັງ ອັນສັບຫີນໄດ້ຫັ້ນນະ. ເນາະ ໄອ້ພວກເຫຼັກຫັ້ນນະ ສັບ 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 ແລ້ວກໍຂຸດລົງໄປເລື້ອຍໆເນາະ ພີ່ນ້ອງເອີຍເນາະ. ເພິ່ນຂຸດອັນນັ້ນ ຂຸດຫີນນີ້ນະ ໄຟຈົນຊິອອກເລີຍ. ແມ່ນບໍ່? ໄຟຈົນຊິອອກແມ? ໂດຍ. ໄຟຈົນລຸກເລີຍ. ກາງຄືນເຂົາເຈົ້າກໍເຮັດບໍ່ນີ້ນະ? ໂດຍ. ເຮັດຮອດກາງຄືນ. ເພິ່ນຂຸດຂະໜາດເລີຍ. ຈັກຄົນນະຂຸດນີ້ໃຊ່? ສີ່ຄົນ ສີ່ຫ້າຄົນເນາະ. ຕອນນ້ຳບໍ່ອອກຫາ ຄືແບບມັນເຫຼັກຖືກກັບຫີນຈົນແບບມາບໆແລ້ວຕິ. ຢູ່ຝັ່ງນີ້ເພິ່ນເປັນຫ້ອງນ້ຳບາດນີ້ພີ່ນ້ອງເນາະ. ກໍຍັງໄຄຢູ່ ມັນນູນເດ້ ມັນຊິນູນ ເພາະວ່າຢູ່ຝັ່ງນັ້ນມັນຕ່ຳ ຢູ່ຝັ່ງນີ້ນູນພີ່ນ້ອງເນາະ. ກໍໃກ້ໆກັນເລີຍນະ. ມັນກໍໃກ້ໆກັນໜຶ່ງ. ເຈົ້າຊິກ້າ ເຂົ້າມານີ້ ມັນໄຫຼເຂົ້າມານີ້ເອົາອີກແລ້ວ. ເຈົ້າຊິ ພໍແລ້ວ ພໍ ຂຸດໝ່ອງນີ້ຈັງໜ້ອຍມັນຊິໄຫຼ. ຄືບໍ່ໄປຂຸດຢູ່ຝັ່ງທູດພຸ້ນ ພຸ້ນ ເທິງ ບໍ່ຮູ້ນຳພໍ່ເຂົາວ່າ. ໂອ້ ຖ້າເປັນນ້າບ່າວ ນ້າບ່າວໄປຂຸດຢູ່ພຸ້ນ. ສະບາຍດີບັກຫຼ້າ ນ້ອງໄວ. ຜູ້ໄປຂຸດຢູ່ນູນຕົວນັ້ນພຸ້ນ ຖ້າເປັນນ້າບ່າວເດ້. ມັນຢູ່ໃກ້ກັບອັນນີ້ເຈົ້າໂພດ ຫ້ອງສ້ວມ. ຄືກັນກັບນ້ຳຂີດໄອ້ ມັນບໍ່ໄດ້ມີແນວກັ່ນຕອງເດ້. ຍັງບໍ່ໄດ້ວິດບໍ່ນະ? ບໍ່ ຍັງບໍ່ໄດ້ວິດນ້ຳບໍ່? ໂອ້ ໄດ້ປະມານ 50 ເຊັນພຸ້ນເດ້. ກໍຄືເພິ່ນເຮັດອັນນ່າ ເຮັດເປັນຂຸມໆມາ ແບບວ່າເພິ່ນອາໄສຂຶ້ນມາເນາະ ພີ່ນ້ອງເນາະ. ໄດ້ແຍ່ລອງໄປເບິ່ງດູ ມັນໄດ້ຈັກເຊັນ. ພວກງົວພວກຫຍັງນີ້ຫ້າມໃຫ້ມາໃກ້ເດັດຂາດເດ້ນີ້. ມັນມານີ້ ມັນມານີ້ງານເຂົ້າແລ້ວນີ້. ຕົກລົງນີ້ ໂອ້ ຮຽບຮ້ອຍ ຂຶ້ນບໍ່ໄດ້ເລີຍ. ໂອ້ 80 ເຊັນພຸ້ນແຫຼະນີ້ ຄວາມເລິກຂອງມັນນີ້ 80 ພຸ້ນເດ້. ໂອ້ ແມ່ນ 90 ພຸ້ນຈັກ ເກືອບເມັດເນາະ. ໃຊ້ເອົາວັດແອວຈະດູຫາ ໃຊ່ ໂອ້ ພີ້ເນາະ ພຽງແອວນ້ອງໄວເລີຍພີ່ນ້ອງເອີຍເນາະ. ຫຼາຍຢູ່ນ້ຳເນາະ ຖືວ່າຫຼາຍຢູ່. ເອົາວັດຈະດູໃສ່ ເອົາໝ່ອງກາງແລ້ວ. ຂຶ້ນບາດນີ້. ຖ້າເຈົ້າພຽງເກືອບ ພຽງໝ່ອງກົກຂາ ກໍເລີຍໄປໜ້ອຍໜຶ່ງເນາະ. ນີ້ ມັນກະຊິ ກະດຽມເຮົາໃສ່ບໍ່ຫຼາຍ ມັນກະຊິກຸ້ມຢູ່ດອກເນາະ ພີ່ນ້ອງເອີຍເນາະ. ຂໍໂທດ ກະຊິກຸ້ມຢູ່ດອກ. ເປັນນ້າບ່າວນີ້ ເອົາອັນໃດມາສູບໃຫ້ມັນບົກກ່ອນ ເອົາມາສູບມັນໃຫ້ມັນບົກ ແລ້ວໃຫ້ມັນອອກມາໃໝ່ ມັນຈັ່ງໃສກວ່ານີ້. ໂດຍ ຕອນນີ້ມັນຍັງຂຸ່ນໆຢູ່ ເຮົາຍັງບໍ່ທັນໄດ້ຊິໃສ່ເດ້. ແຕ່ຕອນນີ້ນ້ຳບໍ່ກຸ້ມເນາະ. ໂດຍ ໃດເຮົາກະຂຸ່ນຢູ່ ຢູ່ເຮືອນ ຢູ່ພຸ້ນ. ບໍ່ ໂຕນັ້ນເປັນແນວໃດ ໂຕນັ້ນນະ ມັນບົກແຮງແລ້ວບໍ່? ບໍ່ ໄປເບິ່ງປະ. ໃຊ່ ໄປເບິ່ງ ໄດ້ບັກແຮງ ໄປເບິ່ງອັນ ໄປເບິ່ງນ້ຳສ້າງໂຕນັ້ນພີ່ນ້ອງ. ຕອນແລກໆ ມາແລກໆ ມາເຈີກັບບ່າວບຸນຄົງນະ ເຮັດກັບນ້ອງດາວຢູ່ຫັ້ນແຫຼະພີ່ນ້ອງເນາະ. ເຮືອນ ຫ້ອງຄົວກະໄດ້ຫຼາຍແຫຼະພີ່ນ້ອງເນາະ. ຕອນນີ້ໜ້າຊິຂາດຢູ່ອິດບລັອກແນ່ນອນເລີຍເນາະ ຫຼືວ່າຈັ່ງໃດກະຖ້າເບິ່ງນຳກັນ. ຢູ່ຝັ່ງນີ້ຍັງເຫຼືອສ່ຳໃດຊະ? ນີ້ ເຫຼືອຢູ່ປະມານເກືອບ 100 ບໍ່ຈັກ. ບໍ່ຮອດດອກ 100. ຮະ? ບໍ່ຮອດດອກ 100. 60-70 ແຫຼະເນາະ. ໂດຍ ອັນນີ້ ໃສ່ ນີ້ຍັງຢູ່ນີ້. ໂດຍ ຍັງຢູ່. ໂອ້ ໄດ້ຫຼາຍເຕີບຢູ່ ນີ້ ຝັ່ງນີ້ຍັງມີຢູ່ນີ້ ນີ້ເຕັມຢູ່ເນາະ. ພໍດີເລີຍ ຈະວ່າພໍດີບໍ່ຈັກເນາະ. ໄປເບິ່ງອັນນັ້ນຢູ່ ໄປເບິ່ງຊ່າງເກົ່າກ່ອນພີ່ນ້ອງເອີຍເນາະ ວ່າໃຊ້ງານໄດ້. ຢູ່ໃນນີ້ເພິ່ນກໍເຮັດບໍ່? ຄຳຊ່າງນີ້ນະ ນີ້ ອັນນີ້ກໍແມ່ນບໍ່? ນີ້ກະນ້ຳບົກແລ້ວ ບົກແລ້ວບໍ່? ຈັກແມັດລາວເຮັດນີ້? ບໍ່ມີນີ້ ນ້ຳໂປ່ງຊື່ໆ. ອໍ ຂ້ອຍເລີຍວ່ານ້ຳສ້າງບໍ່ແມ່ນເນາະ. ລາວໃຊ້ນ້ຳໄດ້ໃຊ້ສາຍ ໃຊ້ນ້ຳ ຮະ? ໃຊ້ນຳກັນ ໃຊ້ນຳກັນກັບເຈົ້າ. ໂດຍ ຳສ້າງຢູ່ໃນນີ້ເດ້ພີ່ນ້ອງ ນີ້ ໂອ້ ໂອ້ ອັນນີ້ຈັກແມັດອັນນີ້? ບໍ່ຮູ້ຄືກັນ ປະມານມີແລ້ວຫວ່າງ 6-7 ແມັດເຂົາວ່າ. ໂດຍ ໄດ້ແນມລົງໄປເຫັນຢູ່. ໂອ້ ເຫັນຮອດດິນ ເຫັນຮອດຫີນ ເຫັນຮອດໝາກກະຫີນ. ໄດ້ ໂອ້ ຍັງໜ້ອຍເນາະ ໄດ້ຕັ້ງສະຫງົກຢູ່ເນາະ. ໂດຍ ນ້ຳສ້າງຍາມເດືອນ 5 ແລ້ວມັນບົກພີ່ນ້ອງເນາະ ມັນບົກກຸ້ມ. ແຕ່ກ່ອນຄານີ້ແຫຼະ ຕອນຝົນຕົກນີ້ມັນກໍຈະຂຶ້ນມາຮອດພີ້ແຫຼະພີ້ເນາະ ເທິງພີ້ເນາະ. ອັນນີ້ໂປມໄດ້ຈັກຖັງນີ້? ຖັງໜຶ່ງ. ຖັງໜຶ່ງກໍບົກບໍ່? ຖັງໜຶ່ງກໍບໍ່ຮອດຖັງໜຶ່ງ. ສະແດງວ່າອາບນ້ຳນີ້ກໍຄ່ອນຂ້າງຊິຍາກຢູ່ຊະເນາະ. ໂດຍ ຫັ້ນເດ້ພີ່ນ້ອງເອີຍເນາະ ບໍ່ໄດ້ຫຼາຍປານໃດເດ້ນ້ຳ. ສອງເຮືອນໃສ່ນຳກັນ ສອງເຮືອນໃສ່ນຳກັນເນາະ. ປາກໍມີບໍ່ຈັກອັນ ຮະ? ລຸກຫຼືເບົາ? ເອົ້າ ແນວໃດຊະ? ໂອ້ ເດ ຊິຊູມໃຫ້ເບິ່ງນຳກັນເນາະ ຫັ້ນ ນ້ຳແມ່ນບໍ່? ອັນນີ້ພີ່ນ້ອງເນາະ ນີ້ ປະມານນີ້ເນາະ ນ້ຳເພິ່ນໃຊ້ ອັນນີ້ໃຊ້ອາບ ໃຊ້ອາບ ບໍ່ໄດ້ແມ່ນເອົາກິນເດ້ພີ່ນ້ອງເນາະ ໃຊ້ອາບ ໃຊ້ ກິນ. ຮະ? ກິນ. ກິນນຳ ແມ່ນຊະບໍ່? ກິນຊຸມື້ນີ້ກໍນ້ຳນີ້ແຫຼະ. ເອົາ ຊຸມເຈົ້າກິນນ້ຳອັນນີ້ບໍ່? ໂດຍ. ບໍ່ວ່າ ກໍນ້ຳອັນນີ້ ຫາຊິຕົວະນຳເບົາເຮັດຫຍັງ? ແມ່ນບໍ່? ໂອ້ ມັນກໍບໍ່ໄດ້ໃສເກີນເດ້ ທຳມະດາເລີຍ ໃສຮະ. ໃນປະຈຳແລກນີ້ແຫຼະ. ຊຸມເຈົ້າກິນອັນນີ້ເນາະ? ໂດຍ. ໂອ້ ພີ່ນ້ອງເອີຍເນາະ ບາງເທື່ອນ້ຳນີ້ບົກກໍໄປຂໍນຳເຂົາເຈົ້າເອີຍ. ເຫຼືອໜ້ອຍດຽວໜຶ່ງ ເຫຼືອບໍ່ໄດ້ຫຼາຍ. ພໍ່ໄປໃສ ໃສ? ພໍ່ ຈັກໄປໃສ ຂ້ອຍກໍລືມກັນ ລາວບໍ່ໄດ້ບອກຂ້ອຍເດ້ ແຕ່ເຊົ້າ ໄປວຽກບໍ່ຈະ? ໂດຍ. ບໍ່ເຫັນບ່າວບຸນຄົງເນາະ. ອັນນີ້ໃຊ້ສອງເຮືອນເນາະ ອັນນີ້ເຮືອນເຈົ້າ ອັນນີ້ເຮືອນປ້າເຈົ້າເນາະ. ໂດຍ. ແຕ່ໄດ້ເພິ່ນເພແລ້ວ ເດ ຫາກະເພ. ແມ່ນຫຍັງຄືປິດແບບນີ້? ປິດແບບນີ້ ໄກ່ບໍ່ຕົກລົງບໍ່? ບໍ່ ເວລາໄກ່ມາຢືນມາຫຍັງ ພວກງູພວກຍ່ຽວແຫຼະ ຢ້ານງູແຫຼະລົງ ບໍ່ປິດຄັກໆ. ຄັນຍາມບົກນີ້ ບົກຢູ່ນີ້ບັກຫຼາຍໆໜຶ່ງ ຂ້ອຍອາບໝົດເປັນຕຸບ ວ້າຍ ຂ້ອຍຢ້ານ ຂ້ອຍຢ້ານອັນນັ້ນຕິຕົກລົງ ອັນພວກງູພວກຫຍັງ ເວລາມັນເลื้ອຍມາ ຕົກລົງ ກິນນ້ຳໝິ່ນລະບາດ. ເຄີຍບໍ່ກິນນ້ຳແບບວ່າໝິ່ນໆ ແບບມັນມີສັດຕົກລົງ? ບໍ່ ບໍ່ເຄີຍຈັກເທື່ອບໍ່? ມີແຕ່ຄາວ ມີແຕ່ຄາວ ຄາວຫຍັງ? ບາງເທື່ອກໍຄາວ ບາງເທື່ອກໍບໍ່ໄດ້ຄາວ. ຄາວແບບຄ້າຍໆ ຄືມີຫຍັງຕາຍນີ້ບໍ່ ຫຼືແນວໃດ? ບໍ່ຄາວ ຄາວແບບແຮງບໍ່? ກໍ ຊຸມເຈົ້າບໍ່ໄດ້ຕົ້ມບໍ່ນີ້ນະ ໃສ່ ເວລາກິນນະໄດ໋ ບໍ່ໄດ້ຕົ້ມເລີຍບໍ່? ໂດຍ. ປ້າ ພີ່ນ້ອງເອີຍເນາະ ກິນແບບນີ້ເລີຍເນາະ ກິນແບບດິບໆເລີຍເນາະ. ກິນແບບດິບນີ້ແຫຼະ ຄົນຈຶ່ງເປັນໜຽວໝົດ. ແມ່ນ ຈະເປັນໜຽວ ມັນບໍ່ສະອາດເດ້. ໂດຍ. ຂະໜາດວ່ານ້ຳສະອາດນີ້ຄືເອົາມາປະຫຼາຍມື້ຍັງເຫັນເລີຍພີ່ນ້ອງເນາະ ນ້ຳອະນາໄມນີ້ ແບບວ່າຖ້າມັນບໍ່ໄດ້ຄຸນນະພາບນະ ນ້ຳແບບນີ້ແຮງຄັກແຫຼະເນາະ ໃສ່ເນາະ. ໂດຍ. ກິນມັນບໍ່ເປັນຕອນນີ້ ແຕ່ວ່າມັນຊິສະສົມມ້ຽນເດ້ ໃນຮ່າງກາຍເຮົາເນາະ. ແຕ່ກີ້ແຕ່ກ່ອນເຮົາກໍກິນນ້ຳສ້າງ ນ້ຳສ້າງມັນອອກບໍ່ຫັ້ນເດ້. ເຈົ້າໄວ້ ໄປໃສ? ບໍ່ຮູ້. ນ້ຳສ້າງອອກບໍ່ກໍໄປຕັກເອົາຢູ່ບໍ່ຊະ? ແບບວ່າມັນທີ່ວ່າເຂົາເຈົ້ານິຍົມກິນນະ ຢູ່ໃນປ່າໃນດົງນະ. ບໍ່ມີບໍ່ເຂົ້າມານະ? ໂອ້ ນ້ຳສ້າງອອກບໍ່ ອອກ ມັນ ແມ່ນ ນ້ຳສ້າງມັນອອກບໍ່ ອອກຕາມພູເຂົາແບບນີ້ນະ. ກິນຢູ່ສວນ. ແປວ່າມື້ນັ້ນນະບ່າວເຫັນເຂົາເຈົ້າເອົານ້ຳໝ່ອງນະເດ້ ນ້ຳໝ່ອງຂົວນະ ໃກ້ໆບ້ານສາວມອນນະ ບ້ານສາວມອນນັ້ນແຫຼະ. ໂດຍ. ເຂົາເຈົ້າເຮັດຂົວບໍ່ ເຮັດຂົວແລ້ວເຂົາເຈົ້າເຫັນນ້ຳ ມັນເປັນນ້ຳບາດານ ບາດນີ້ມັນອອກ ມັນອອກແລ້ວເຂົາເຈົ້າກໍເອົາທໍ່ໃສ່ໃຫ້. ແລ້ວເຂົາເຈົ້າກໍຖົມ ແລ້ວເຂົາເຈົ້າກໍເຮັດມັນໄຫຼອອກມາຈອກໆ ຊາວບ້ານກິນຢູ່ຫັ້ນແຫຼະ. ໂດຍ. ແບບວ່າໄປໂຕ່ງເອົາເລີຍພີ່ນ້ອງເນາະ ໂຕ່ງເອົາແບບວ່າກິນມາແບບຫຼາຍປີແລ້ວວ່າຊັ້ນຫັ້ນນະ. ກໍເລີຍ ໂອ້ ເນາະ ໄປຫຼາຍບ່ອນກໍເຫັນຫຼາຍບ່ອນພີ່ນ້ອງເອີຍເນາະ. ຄືແບບນີ້ຄືກັນແຫຼະນີ້ ເພິ່ນກໍກິນນີ້ພີ່ນ້ອງເອີຍເນາະ ນ້ອງໄຊນີ້. ຂ້ອຍຄິດວ່າກິນນ້ຳມັນ ນ້ຳຊື່ ນ້ຳອະນາໄມຊີ້ດອກ ກິນມາໄດ້ຫຼາຍປີໄດ໋ເນາະ. ໂອ້ຍ ຂ້ອຍຕັ້ງແຕ່ເກີດມາກໍເຫັນນ້ຳນີ້ເລີຍ. ຕັ້ງແຕ່ເຈົ້າເກີດມາເຈົ້າກໍໄດ້ກິນນ້ຳໂຕນີ້ໂລດ. ສະແດງວ່າສ້າງໂຕນີ້ຫຼາຍປີແລ້ວນີ້ເນາະ. ໂດຍ. ພີ່ນ້ອງເນາະ ໄມ້ກໍມີຫາໃສ່ ໂອ້ ໄມ້ຄະໂລຢູ່ ຈັກໃຜຖິ້ມລົງ. ໂດຍ. ພີ່ນ້ອງເອີຍເນາະ ໝາກຍຳໄຍກະດົກເນາະປີນີ້ເນາະ. ໂອ້ຍ ພໍດີແລ້ວຊະເນາະ ພີ່ນ້ອງເອີຍ ຜົນລະໄມ້ດົກແລ້ວປີນີ້ເນາະ. ເຮືອນນ້ອງໄຊພີ່ນ້ອງ ໝາກຍຳໄຍນີ້ ມາແທ້ ນີ້ ນີ້ ໄດ້ ໝາກມ່ວງ ອໍ ໝາກມ່ວງກະສໍກະເຕັມຢູ່ເນາະ. ໂອ້ ຢູ່ໃສກະຫຼາຍປີນີ້ພີ່ນ້ອງເອີຍເນາະ. ຮະ ໂອ້ ຊ່ວງນີ້ກະຍັງບໍ່ບານໃດໝາກມ່ວງ. ໂອ້ ເປັດເພິ່ນກະ ພີ່ນ້ອງເອີຍເນາະ ບໍ່ໄດ້ມາເຮືອນຫຼັງນີ້ດົນແຫຼະພີ່ນ້ອງ. ສະບາຍດີຕູ້ເດີ. ໂດຍ ສະບາຍດີ. ໂດຍ ບໍ່ໄດ້ມາເຮືອນທາງພໍ່ກັບແມ່ບ່າວບຸນຄົງກະແຕ່ດົນແຫຼະ ຕັ້ງແຕ່ເພິ່ນຍ້າຍໄປພຸ້ນພີ່ນ້ອງເນາະ. ຍັງຄືເກົ່າຄືເດີມເນາະ. ໂອ້ ໝາກມ່ວງຫຍັງອັນນີ້ນະ? ອັນນີ້ມ່ວງຫວຽດບໍ່ນີ້? ລົດຊາດມັນເປັນແບບໃດນີ້ແມ່? ກະແຊບ. ບໍ່ເຄີຍກິນແມ. ບໍ່ກິນຕອນນີ້ມັນສົ້ມແຮງບໍ່? ສົ້ມ. ໝາກມ່ວງມາແຕ່ຫວຽດນາມເນາະ ຕອນນີ້ເນາະ. ໂດຍ. ເປັນແບບນີ້ເນາະ. ໂດຍ. ຄ້າຍໆຄືໝາກມ່ວງອັນນ່າ ມັນນີ້ແຫຼະ ໝາກມ່ວງຟ້າລັ່ນນີ້ແຫຼະພີ່ນ້ອງເນາະ. ໝາກມ່ວງລາວນີ້ ຄ້າຍໆຢູ່ເນາະ ແຕ່ວ່າອັນນັ້ນ ອັນນັ້ນໝາກມ່ວງລາວນີ້ ຄືໝາກມ່ວງລາວ. ໝາກມ່ວງລາວຕົວນັ້ນເນາະ ໝາກມ່ວງມາ ໝາກມ່ວງລາວ. ນີ້ເປັນແບບນີ້ເນາະ ໝາກມ່ວງມາແຕ່ຫວຽດນາມ ເພິ່ນເອົາມາປູກພີ່ນ້ອງ. ນ້ອງໄຊ ເອົາປິດໄປກິນຈັກໜ່ວຍດູ ໝາກມ່ວງຫວຽດນີ້ ຢາກຊິມຫັ້ນນະ ເອົາໄປກິນກັບເກືອລອງເບິ່ງ. ເອົາໝາກໜຶ່ງ. ໝາກໃຫຍ່ສຸດສ່ຳນີ້ບໍ່? ມັນໃຫຍ່ສຸດສ່ຳນີ້ເນາະ. ບໍ່ ນີ້ຍັງນ້ອຍ ຍັງນ້ອຍຢູ່ບໍ່ນີ້? ນີ້ຍັງ ຄະແນນວ່າເພິ່ນໃຫຍ່ນີ້ຄືຊິໃຫຍ່ແຮງຢູ່ນີ້ເນາະ. ໄປຊະບັດນີ້ເນາະ. ໄປນ້ອງຊາຍໄປຊິມເບິ່ງ. ເອົາ ຂອບໃຈຫຼາຍໆເດີຕູ້ເດີ. ພີ່ນ້ອງເອີຍເນາະ ເອົາ ໄດ້ເບິ່ງນ້ຳເບິ່ງໃນນ້ອງໄຊເປັນທີ່ຮຽບຮ້ອຍແລ້ວເນາະ ນ້ຳສ້າງເກົ່າກັບນ້ຳສ້າງໃໝ່ ປຽບທຽບກັນເບິ່ງພີ່ນ້ອງເນາະ. ກະຊິພໍປານກັນແຫຼະກັບໂຕນັ້ນນະ ໂຕ ບໍ່ເອົາສອງໜ່ວຍບໍ່? ບໍ່ ໝາກດຽວແຫຼະ ໂຕອັນໃໝ່ກັບໂຕເກົ່າພີ່ນ້ອງ. ໂຕເກົ່າມັນກະຊິໃສແດ່ ເພາະວ່າເພິ່ນສູບຂຶ້ນຕະຫຼອດເດ້ເນາະ. ຄ້າຍໆຄືນົກເນາະ ໝາກມ່ວງນີ້ເນາະ ໝາກມ່ວງທີ່ເອົາມາແຕ່ຫວຽດນາມນີ້. ປີກາຍນີ້ກໍໄດ້ກິນຫຼາຍບໍ່? ໂດຍ ໄດ້ກິນ ໄດ້ກິນຮອດສຸກ. ປີກາຍນີ້ບໍ່ຄ່ອຍດົກຕິໝາກມ່ວງ ປີນີ້ດົກກວ່າ. ໂດຍ. ປີນີ້ໝາກມ່ວງແທບຊິມີທຸກຕົ້ນເລີຍເນາະ. ບໍ່ ໝາກມ່ວງເຮົາກໍ ດົກແຮງ. ປີນັ້ນໝາກມ່ວງນີ້ບັກດົກນີ້ ນີ້ບໍ່ໄດ້ລະ. ປີນີ້ແບບຢູ່ໃນບ້ານນະ ແທບ ອັນແຊງໜຶ່ງນະ ມັນປັກຫຼາຍໆ ເປັນ 10 ເປັນ 20 ໜ່ວຍ ໝາກມ່ວງກະຊອນະ ດົກແຮງ. ທາງຊ່າງເພິ່ນເຮັດເນາະ. ໄປເບິ່ງນີ້ມາ ແຕ່ວ່າໃຫ້ມາມື້ນັ້ນຄືຍັງບໍ່ໄດ້ໃຫຍ່ ໝາກມ່ວງເຂົາປິດ. ບໍ່ ບັດນີ້ໃຫຍ່ແລ້ວເນາະ. ອັນນີ້ໃຫຍ່. ໄປຊະ ດຽວຂໍໂຕແດ່ເດີພີ່ນ້ອງເດີເນາະ. ຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ. ມື້ນີ້ກໍແວະວຽນເນາະ ມາອັບເດດເຮືອນນ້ອງໄຊໃຫ້ເບິ່ງ ເຮືອນຄົວ ມີແຕ່ໄປປາດແລ້ວແຫຼະ ປາດນັ່ງກິນອັນນີ້ໂລດ. ໂດຍ. ໄປ ສະບາຍດີພີ່ນ້ອງກ່ອນເນາະ. ດຽວໃຫ້ນ້ອງໄຊເພິ່ນໄປອັນປາດໝາກມ່ວງກິນກ່ອນພີ່ນ້ອງເນາະ. ກິນກັບເກືອກໍໄດ້ດອກນ້ອງໄຊເອີຍເນາະ. ເອົາ ຈັ່ງໃດກໍຂອບຄຸນ FC ທຸກຄົນເດີພີ່ນ້ອງເດີເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດພີ່ນ້ອງ. ຂອບຄຸນຫຼາຍໆເນາະ. ພົບພໍ້ກັນຄລິບໜ້າເນາະ. ຄືຊິບໍ່ດົນປານໃດດອກພີ່ນ້ອງເອີຍເນາະ. ອັນ FC ເພິ່ນວ່າ ໂອ້ຍ ພ້າວໆແດ່ເດີບ່າວລາວ ວ່າຊັ້ນ ອັນຢ້ານຝົນຕົກຮຳເຮືອນພໍ່ຕູ້ອາເລຍ ວ່າຊັ້ນເນາະ. ເລັ່ງໆມືໃຫ້ແດ່ເດີຊ່າງ. ໄດ້ພາສາລາວບໍ່ທັນໄດ້ມີງົບ ທຳບໍ່ ອັນລຸງນົດເວົ້າ. ອ້າວ ເຮືອນນ້ອງຊາຍນີ້ບໍ່? ແມ່ນ. ເອົາ ຖ້າບໍ່ມີເຈົ້າກໍຕ້ອງໄດ້ຢຸດກ່ອນແຫຼະ. ແຜ່ນອາລູຊິງກໍຍັງບໍ່ມີ ບໍ່ມີງົບ. ເອົ້າ ແຜ່ນລູຊິງກໍບໍ່ມີບໍ່? ແມ່ນ. ແຜ່ນລູຊິງ ແລະໄມ້ພາສາລາກໍບໍ່ມີ. ແມ່ນ. ອໍ ສະແດງວ່າເຈົ້າກໍ່ແລ້ວ ເຈົ້າກໍເທພື້ນແຫຼະເນາະ. ແມ່ນ ເທພື້ນ ເທພື້ນແລ້ວຖ້າ ເສັ້ນໃຍນັ້ນເຮັດຫຼັງເລີຍ. ເຮັດໂຄງໄວ້ກ່ອນກໍໄດ້. ສົມມຸດວ່າຍັງງົບຍັງບໍ່ມາ ອັນ ຫຼືວ່າເພິ່ນຍັງບໍ່ມີຫຍັງກໍ ເຈົ້າຕ້ອງໄປກົບຕົວນັ້ນກ່ອນເນາະ. ແມ່ນໆ ໄປເຮັດຕົວນັ້ນກ່ອນພີ່ນ້ອງ ເພາະວ່າເຮັດແນວໃດຊະ ຄັນວ່າຊິມາລໍ ມັນກໍຕ້ອງເສຍເວລາລາວອີກຫັ້ນນະພີ່ນ້ອງເອີຍເນາະ. ປະມານນີ້ພີ່ນ້ອງເອີຍເນາະ. ເພາະວ່າມື້ນີ້ນະ ໄມ້ເຮົາມາແນ່ນອນ ມື້ນີ້ນະ ໄມ້ຢູ່ບ້ານຕູ້ອາເລຍນະ. ເຮົາກໍບໍ່ຢາກໃຫ້ມັນແບບຕາກແດດຫຼາຍຫັ້ນນະ. ຕາກແດດແລ້ວມັນກໍຢາກກອບຢາກຫຍັງ ມັນເປັນໄມ້ແບບໄມ້ໃໝ່ນີ້ພີ່ນ້ອງເອີຍເນາະ. ຄືເສົາຫັ້ນແຫຼະ ເສົາມັນກະເນາະ ມັນຕາກແດດຫຼາຍມັນກະແຕກພີ່ນ້ອງ ຖືກຝົນບາດນີ້ ກອບແກບໄປເບິດ. ຄະແນນມາຢູ່ຮົ່ມຍັງໄຄເດ້ ມີຮົ່ມມັນກະຊິຊ່ອຍໄດ້ຫຼາຍຫັ້ນນະພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນຫຼາຍໆເນາະ. ເອົາໄວ້ພໍ້ກັນຄລິບໜ້າເດີ ສຳລັບຄລິບນີ້ເນາະ ໄປແລ້ວພີ່ນ້ອງ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ.